ພີ່ນ້ອງ ກ່ອນອື່ນກໍຕ້ອງສະບາຍດີພີ່ນ້ອງ. ມື້ນີ້ຕື່ນເຊົ້າໜ້ອຍໜຶ່ງເນາະພີ່ນ້ອງ ເພາະເມື່ອວານນີ້ຝົນຕົກປະມານ 3 ໂມງພີ່ນ້ອງ ກໍເລີຍຕື່ນແຕ່ເຊົ້າເນາະພີ່ນ້ອງ ຊິໄປສັກໄຮ່ເນາະພີ່ນ້ອງເນາະ. ສັກຕໍ່ຕອນນັ້ນນະ ສັກແລ້ວພີ່ນ້ອງ ແຕ່ສັກໜ້ອຍໜຶ່ງເນາະພີ່ນ້ອງ ຝົນບໍ່ຕົກພີ່ນ້ອງ ຢ້ານເຂົາມັນບໍ່ຕື່ນມາເນາະພີ່ນ້ອງ. ອັນນີ້ກໍເລີຍສັກໃໝ່ພີ່ນ້ອງ ໄປ ໄປຕຽມກ່ອນພີ່ນ້ອງ ລົງເສື້ອເຮົາກ່ອນ ມັນມືດແລ້ວພີ່ນ້ອງ. ໂອ້ຍ ຈ້າເຕັມມາ ໃກ້ຈະຕຽມສົ່ງເຮົາກ່ອນພີ່ນ້ອງ. ສົ່ງໄປ ຈະເອົາສົ່ງໃດໄປ ເຮົາດຽວຕຽມຂອງກ່ອນເດີ. ໂທລະສັບເນາະ. ໄດ້ໃສ່ຕົວມັນກໍຄືວ່າ ຈະເຮົາເຍາະເລີຍເຮົາ ນີ້ພີ່ນ້ອງ ເອົາໄປຢານຳເດີພີ່ນ້ອງ ຢາພາລາພີ່ນ້ອງ. ມັນຈະໄດ້ຮູ້ສຶກເຈັບຫົວ ແລ້ວກໍມຶນໆ ພີ່ນ້ອງ ເອົາໄປຢານຳ. ນີ້ຕິ ຢາກນະ ຈັບນະ. ຂອງເຮົາກໍຕຽມຄົບມາແລ້ວ ທັງຢາຫຍັງກໍໄປ ຈະຢູ່ໄຮ່ພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງ. ພີ່ນ້ອງກັບນ້ຳໃຈກໍຝາກໃຫ້ພີ່ນ້ອງຕິດຕາມຄລິບຕໍ່ໄປວ່ານ້ຳໃຈເຮັດຫຍັງເນາະພີ່ນ້ອງ ຢູ່ໄຮ່ພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນນະພີ່ນ້ອງ. ຕິດຕາມເດີພີ່ນ້ອງ ຄລິບຕໍ່ໄປຢູ່ໄຮ່. ສະບາຍດີພີ່ນ້ອງ.